ນອນຢູ່ໃສ? ນອນຄ້າງຄືນບໍ? ມາຊະກ່ອນ. ໂອ້ ໂອ້ ເອົາເຂົ້າຈີ່ເກືອປາ ປາຂ້ອຍບໍ? ປາ ທຳມະຊາດ. ໂອ້ ປາທຳມະຊາດ. ລາວເຮັດເອງໄວ້ນີ້ ໂອ້ ຍາມນ້ຳຖ້ວມ ແບບວ່າມັນເພ ລາວເຮັດໃໝ່. ນ້ຳມັນກໍໃສຕະຫຼອດ ໃສຕະຫຼອດເລີຍ. 很漂亮。 ປາທຳມະຊາດ ປາປາກບໍ ປາຫຍັງ? ມັນຫຼາຍໆ ປາຫຍັງ? ປາປາກ ປາຫຍັງ? ກິນທຳມະດາກິນໄດ້ນະ. ເຮີ້ຍ ຕົວໃດໝົດແລ້ວປາ ເຂົາບໍ່ໃຫ້ກິນ. ບໍ່ ມີແຕ່ໃຫ້ລ້ຽງ ໃຫ້ເກືອ. ໂດຍ ບໍ່ໄດ້ເກືອ. ແມ່ນ ມັນງາມກວ່າ ເຮີ້ຍ ວ່າຊິມັນງາມກວ່າ. ປາທຳມະຊາດ. ຄັນມັນນີ້ຈັ່ງດີ ເຂົາຈະກິນກັນຢ່າງລະ. ແມ່ນ. ມັນກໍໜີເກີນໄດ້ເນາະ. ເອົາ ກໍໜີ. ປາທຳມະຊາດ. ໝາຍວ່າເຮົາບໍ່ໄດ້ແລ່ນນັ້ນ ມັນຮອດຍາມມາແລ້ວ ເຮົາກໍເອົາຫາໄດ້ມັນກິນ. ແມ່ນ. ປານີ້ປາຢູ່ໃນທຳມະຊາດ. ປາທຳມະຊາດ. ນ້ຳຫຼາຍ ບໍ່ໜີບໍ? ມັນກໍບໍ່ໜີແລ້ວ ແຕ່ລະປີມັນກໍຢູ່ນີ້ແຫຼະ. ໂອ້ ມັນມີຂອງກິນຢູ່ນີ້. ມັນກໍ ໂອ້ ມີໂຕໃຫຍ່. ບໍ່ ໃຫ້ແຕ່ເກືອ. ໃຫ້ແຕ່ເກືອ. ບໍ່ ມັນງາມກວ່າເດ້. ບໍ່ ບໍ່. ບາງເທື່ອມັນກໍມີອັນນ່າ ປາດູຕະກີ້. ຕະກີ້ປາດູສອງໂຕ. ນ້ຳຖ້ວມ ຍາມນ້ຳຖ້ວມ. ຈະໄດ້ປາສູດມາໄດ້ນີ້. ປາຫຍັງ? ປາສູດ. ປາສູດ ໂຕຫາງ ປາສູດມັນມີຈ້ຳຢູ່ທາງກາງມັນເດ້. ໂຕຫາງແດງແມ່ນຫຍັງ ອັນຫາງແດງ? ປາລຽນໄຟ. ຮະ? ປາລຽນໄຟ. ລຽນໄຟ. ບັດໂຕດຳນີ້ແມ່ນຫຍັງ? ມັນມີປາປາກ. ປາປາກ ຂ້ອຍຄິດວ່າປາປາກໂຕໃຫຍ່. ປາຈາດ. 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 ໂຕໃຫຍ່ປາປາກໂຕນັ້ນນະ. ໂອ້ ອີ່ມແລ້ວບໍ່ ຄືຫຼາຍລະ. ຂີ້ຄຸຍເນາະ. ເອົາ ຈັກໜ່ອຍເກືອໃໝ່. ໄດ້ກິນຫຼາຍໂພດແລ້ວເນາະ. ເພິ່ນອີ່ມ. ໂຕໃຫຍ່ເນາະ. ໂອ້ ງາມ ງາມ. ທີ່ຈິງພື້ນນີ້ເປັນພະລານຫີນບໍ່ໄດ໋. ບໍ່ແມ່ນອັນນັ້ນ ພຽງແອວນີ້ໄດ໋ ເປັນພະລານຫີນ ເປັນພະລານຫີນບໍ່ໄດ້ເດີ ບໍ່ໝາຍວ່າເປັນຂີ້ຕົມໄດ໋. ລືມເອົາຊຸດອາບນ້ຳມາ ຊິລົງໄປລອຍນ້ຳປາ. ໄດ້ລົງໄປລອຍຫຼິ້ນຢູ່ປ່າຢູ່ບໍ່? ໄດ້ລົງໄປຢູ່. ໂອ້ຍ ຫຼິ້ນ. ວັນທີ່ແລ້ວນີ້ຊ່ວງເຮືອກັບເຈົ້າເມືອງຢູ່. ໂອ້ຍ ກໍຄື ໂອ້ ຈິງລະຊິໄປພາຍເຮືອຫຼິ້ນ ຄາຍັກໄປແລ້ວ. ສອງຄົນ ໄປຊອກອັນນັ້ນບໍ່ ໝາກພ້າວແຊບໆມາກິນກ່ອນໄປ. ເອົາຕົ້ນນີ້ມັນແຊບໄດ໋ ໄປໃສ່ຄວາມສາມາດເຈົ້າເບິ່ງ. ບໍ່ຢາກໃຫ້ເພິ່ນໄປປີນເອົາເອງບໍ່? ພ້າວເຕ້ຍບໍ່? ບໍ່ປີນເດ້. ບໍ່ຢາກໄປປີນເອົາເອງບໍ່? ໂອ້ຍ ເພິ່ນໃຫ້ເກືອປາເດ້ຫັ້ນ. ກິນກໍໄດ້ ອັນນີ້ປາກິນກໍໄດ້. ປາບໍ່ກິນ ກິນເອງບໍ່? ເຂົາບໍ່ຍາດກັນກໍສູ້ ໂອ້ ງາມຫຼາຍ ງາມຫຼາຍ ງາມຫຼາຍ. ແມ່ນ ອັນນັ້ນນ້ຳສະອາດເດ້ ເພິ່ນມີຫຼາຍຜັກ. ໂອ້ ຄວາມອອກງາມຫຼາຍ ງາມຫຼາຍ. ໂອ້ ຊື່ຣີສອດນີ້ຊື່ຫຍັງ? ຊື່ສວນນ້ຳທິດາເພັດ. ສວນນ້ຳທິດາເພັດ ຫຼັກ 40 ປະທຸມພອນ. ໂອ້ຍ ງາມຫຼາຍເດີພີ່ນ້ອງເອີຍ. ມາຮອດປາກເຊຕ້ອງມາ ຕ້ອງຮອດ ມາເຖິງນີ້ ທຳມະຊາດສຸດຍອດ. ງາມຫຼາຍ ແລ້ວມີທີ່ພັກຫຍັງບໍ່? ມີແຄມປິງ ມີແຄມປິງເນາະ. ແມ່ນໆ ມີແຄມປິງ. ເພິ່ນຕ້ອງຖືມາເອງບໍ່ ຫຼື? ບໍ່ ຢູ່ນີ້ມີ ຢູ່ນີ້ມີໃຫ້ເຊົ່າ. ແມ່ນ ມີຄົບຊຸດເລີຍ. ມີອາຫານ ມີອາຫານ ມີແຄມປິງ ມີພາຍເຮືອ ເກືອປາ ທຳມະຊາດງາມຫຼາຍ. ອຸ້ຍ ດິນຈັກເຮັກຕານີ້? 85 ເຮັກຕາ. ນີ້ແມ່ນເຈົ້າຂອງເພິ່ນ. ທິດາເພັດກາເດັນ. ໂອ້ ຢູ່ໃນໂຊນແຄມປິງ ຈະລົງໄປລຸ່ມພີ້. ໂຕນີ້ສ່ວນຫຼາຍແລ້ວແມ່ນ ດຽວນີ້ຍາມໜາວເດັກນ້ອຍບໍ່ຫຼິ້ນນ້ຳປານໃດ. ອ້າວ ມັນຍາມເຢັນເນາະ. ມີສະໄລເດີ ສະນັ້ນເຂົາບໍ່ຄ່ອຍໄດ້ຫຼິ້ນປານໃດ. ເດ້ສວນ ແຕ່ທີ່ໃດມັນຈະຄ່ອຍແຊບແບບປະມານແຖວຕົ້ນນີ້. ລອງທີເບິ່ງແດ່ ໃຫ້ມັນພໍເດີ. ສວນນາ ແຖວນີ້ໄດ້ບໍ່ນີ້? ທິດາເພັດ. ເພິ່ນມາເກັບບັກພ້າວເຕ້ຍ. ໂອ້ຍ ໂອ້ຍ ຢາກໃຫ້ເພິ່ນ ຫວານຢູ່ຕິພ້າວນະ. ແຊບແມ່ນບໍ່? ມຶງລອງຟັນເບິ່ງ ແຊບ. ໄວ້ຟັນເບິ່ງ ເອົາມາຈັກໜ່ວຍສອງໜ່ວຍ ຕ້ອງດົມມາຊີມເບິ່ງກ່ອນນີ້. ເອົາໂຕຂອງມຶງເລືອກເດີ ແຊງໃດມັນແຊບ ມຶງເອົາມາເບິ່ງ. ຢ່າຊອກໂຕມັນແມງໄດ໋. ບັກພ້າວກໍເປັນແມງບໍ່? ລາງອັນກໍແມງເນາະ. ເຂົາເອີ້ນວ່າເດືອນກິນບໍ່ ມີສັງອັນນັ້ນ. ໂອ້ ເພິ່ນບໍ່ມາເກັບປິດບັກພ້າວເອງໃນຕົ້ນນີ້. ບັກພ້າວເຕ້ຍເບິດເນາະ. ມັນຫຼາຍປີມັນກໍສູງຂຶ້ນ ສູງຂຶ້ນ. ຫາກຄືຊິບໍ່ສູງປານໃດ ຄືຊິບໍ່ສູງ ແບບທຳມະດາດອກ. ແມ່ນ ກໍຫຼາຍປີ. ເພິ່ນວ່າແຊບກໍແຊບ. ທໍ່ບໍ່? ບໍ່ມີເນາະ. ຈູບບໍ່ໄດ້ໄດ໋ໂຕນີ້. ໄດ້ ອ່ະ ຈະໄດ້ໄປເອົາທໍ່ມາໃຫ້ພໍ່. ໄດ້ ເອົາທໍ່ມາ. ພໍດີບໍ່? ພໍດີ ພໍດີ.